ສະບາຍດີ ສະບາຍດີໝູ່ເພື່ອນ ສະບາຍດີພີ່ນ້ອງ. ມາເດີ ມາກິນເຂົ້າແລງນຳກັນ. ມື້ນີ້ມີໜຶ້ງປາ ໜຶ້ງປາຊັນຟິດເນາະ ຢູ່ບ້ານຂ້ອຍນີ້ແຫຼະ. ເພິ່ນໄປຕຶກມາ ນ້ອງເຂີຍໄປຕຶກມາ ເອົາມາໃຫ້. ໃນນີ້ ໃນອັນເອືອບປາ ໜຶ້ງປານີ້ເນາະ ກໍເອືອບໃສ່ເກືອ ໃສ່ແປ້ງນົວ ໃສ່ເຂົ້າແດ່ໜ້ອຍໜຶ່ງເນາະ ເອືອບສີໃຫ້ມັນສົ້ມໆຈັກໜ້ອຍ ແລ້ວກໍມາໜຶ້ງ ໜຶ້ງໃສ່ໝາກນາວ ແລ້ວກໍຜັກບົ່ວໃຫຍ່ ແລ້ວກໍໝາກເຜັດ ໃສ່ສິງໄຄ ແລະ ໃບຂີ້ຫູດ. ຄັນຊິເວົ້າເພິ່ນກໍວ່າເປັນໜຶ້ງເອືອບປາເນາະ ໜຶ້ງປາ ແລະ ກິນກັບແຈ່ວ ແຈ່ວຫົວໂລ້ນເດີພີ່ນ້ອງ. ບ້ານຂ້ອຍເພິ່ນເອີ້ນແຈ່ວຫົວໂລ້ນ. ແຈ່ວຫົວໂລ້ນນີ້ກໍມີໝາກເຜັດ ໝົກໝາກເຜັດ ແລ້ວກໍຕຳໃສ່ເກືອ ໃສ່ແປ້ງນົວຊື່ໆ ແລ້ວກໍມີຜັກບົ່ວໜ້ອຍໜຶ່ງ ຜັກບົ່ວແດງໜ້ອຍຕຳໃສ່ ແລ້ວກິນກັບໜຶ້ງຜັກ ໜຶ້ງຜັກກໍມີກະຫຼ່ຳເນາະ ແຄຣອດ ແລ້ວກໍຜັກແປ້ນພີ່ນ້ອງ ຜັກແປ້ນກຳລັງງາມຢູ່ເນາະ ຂ້ອຍກໍເອົາມາໜຶ້ງໃສ່ກັນ ແລ້ວກິນກັບເຂົ້າໜຽວ. ມາເດີ ມາກິນເຂົ້ານຳກັນເດີພີ່ນ້ອງ. ອາຫານມື້ແລງນີ້ກໍມີໜຶ້ງຜັກ ໜຶ້ງຜັກ ໜຶ້ງປາ ແລ້ວກໍແຈ່ວ. ມາເດີ ມາກິນເຂົ້ານຳກັນເດີພີ່ນ້ອງເດີ.